ເຈົ້າແຫຼະ ບຸນບັ້ງໄຟໜ້າຈະໄຕ້ເດີ ທີ 3 ຫາທີ 6. ສະບາຍດີທຸກຄົນ ມື້ນີ້ເຮົາກະຊິພາທຸກຄົນໄປເລັ່ງເຫຼົ້າທຸກຄົນ ເພາະວ່າຕອນນີ້ເຂົາແຫ່ຂັນເລັ່ງເຫຼົ້າມາຮອດບ້ານເຮົາແລ້ວທຸກຄົນ. ຫຼັງຈາກເຂົາອ້ອມໄປບ້ານຫີນແຕກ ຫຼືວ່ານາຈັນ ຫີນແຕກ ນາຄັນໄດ ແລ້ວກໍອອກມານາສະຄຸ ນາຈັນໄຕ້ ນີ້ກໍຊິເຂົ້າວັດທຸກຄົນ. ແລະຕອນນີ້ເຮົາກໍຊິພາທຸກຄົນໄປຮັບຊົມເບິ່ງກັນເລີຍວ່າເຂົາເລັ່ງເຫຼົ້າເປັນຈັ່ງໃດທຸກຄົນ. ໄປ ປະເພນີບ້ານເຮົາ ໄປຮັບຊົມກັນເລີຍ. ໂອ້ ໝົດແມວເລີຍທຸກຄົນ. ໃຊ່ນີ້ ບາງທີກໍຮູ້ໝົດຢູ່ໃນບ້ານນະ ເວົ້າໄປແລ້ວເຈົ້ານີ້ກໍ ຂ້ອຍຍັງບໍ່ຮູ້ເລີຍ. ມຶງຢ່າ ໂອ້ ເວົ້າໄປ ອາຍເຂົາໄດ້ເດ້ນີ້. ເບິ່ງ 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 ເບິ່ງໃຫ້ເຂົາເບິ່ງເຮົາກໍພໍລະ. ໂອ້ ຜູ້ສາວມຶງ ຮະ? ເອົາ ເບິ່ງກ່ອນ ເບິ່ງຊິ ຜູ້ສາວໃນໃສບໍ່ໄດ້. ໂອ້ ມານະ ໂອ້ຍ ມັນຊິບາກນະ ຫຼາຍນຳເຈົ້າແຫຼະ. ບຸນບັ້ງໄຟໜ້າຈະໄຕ້ເດີ ທີ 3 ຫາທີ 6. ເດີ ນີ້ມາກັບ ຢ່າມາ ມາກັບພໍ່ບ້ານ ບ້ານນາຈັນໄຕ້ເດ້ນີ້ໄດ໋. ຜູ້ນຳພາ ອັນພໍ່ພາຍຸ ພໍ່ຍຸ ໃຊ່ ຢູ່ໃສ ຢູ່ໃສ ຮະ? ຢູ່ໃສ ຢູ່ໃສ? ມຶງຄືວ່າຜູ້ຟັງຊິ ກູຢູ່ ບໍ່ ຂ້ອຍຖ່າຍວິດີໂອຢູ່ນີ້. ຜູ້ສາວເຫັນແຕ່ມຶງຕາມຫາ ຫຼາຍຢູ່. ໂອ້ຍ ເຈົ້າຢ່າຫຼາຍຫຼາຍ. ໂອ້ ໂອ້ ກັນໜ່ວຍໜຶ່ງທາງແລ້ວເອົາ ໄປເອົາ. ໂອ້ ເຈີຢູທູບເບີຊື່ດັງຢູ່ເດ້. ຕອນນີ້ກໍແຫ່ຂະບວນອອກຈາກເຮືອນແລ້ວທຸກຄົນ ຊິເຂົ້າວັດຕໍ່ເລີຍ. ຕາດຳໃຫ້ມັນເລີຍທຸກຄົນ. ຮະ? ຈັດໃຫ້ ຈັດໃຫ້. ອັນນີ້ກໍຄືສິລິວັດ ຜູ້ນຳພາ. ໂອ້ ມ່ວນຫຼາຍ ຕີຈົນກ້ອງຂາດທຸກຄົນ. ບັ້ງໄຟກໍຄືໄປຕາມຫຼັງນີ້ທຸກຄົນ ນີ້ ບັ້ງໄຟສາມບັ້ງ. ເຖົ້າແກ່ໃຫຍ່ນັ້ນໃດ. ເປັດເພັງມາ ໜ້າດຳໝົດເລີຍນະ. ຜູ້ໃດເດ້ ໃສ່ໝວກ ໃສ່ໝວກຟ້າ ສີຟ້າໆເດີ ເບິ່ງເອົາເດີທຸກຄົນ. ໂອ້ຍ ເກີດອຸບັດຕິເຫດແລ້ວທຸກຄົນ. ໂອ້ຍ ລັງກ້ອງລຸຕິ. ໂອ້ ຖືວ່າບ້ານເຮົານີ້ກະ ບັນຍາກາດນີ້ກະຄຶກຄື້ນຢູ່ເດ້ທຸກຄົນເດ້. ມາເດີ ມາເດີ ຜູ້ໃດຢູ່ບ້ານໃກ້ເຮືອນຄຽງກະມາຫຼິ້ນນຳໄດ້ເດີທຸກຄົນ. ໂອ້ ນັ້ນແຫຼະ ໂອ້ ນັ້ນແຫຼະ ມາຖ່າຍ. ອັນນີ້ກະມືປີເດີທຸກຄົນ. ຢຳແລ້ວບາດນີ້. ໂຊກ້ອງໜ່ອຍ ໂຊກ້ອງໜ່ອຍ ເອົາກໍໄດ້ອະ. ເຊິ່ງຕອນນີ້ກໍຊິເຂົ້າພັກເມື່ອຍກ່ອນທຸກຄົນ ຢູ່ເຮືອນຄົນນີ້ນະ ຍັງບໍ່ທັນຮອດວັດເດ້ທຸກຄົນເດ້. ຕອນນີ້ກໍເຂົ້າພັກເບຣກສັກຄູ່ກ່ອນຢູ່ນີ້ ຈັ່ງເຂົ້າໄປເບິ່ງບັນຍາກາດນຳກັນທຸກຄົນ. ແຮງຊິໝົດເລີຍ ໃສ່ຊິຂຶ້ນແລ້ວ ຖືວ່າມືອາຊີບເດ້ນີ້ ຍົກໂຕຍເລີຍ. ບໍ່ໄດ້ນີ້ ເຈ້ໃຫຍ່ໃຈດີບໍ່ນີ້? ເຈ້ໃຫຍ່ໃຈດີບໍ່ໄດ້ນີ້ ຕີກອງພ້ອມ. ມັນເວົ້າຍັງມາຈູດນ້ຳຊິເລີຍຢູ່ນີ້. ຮອບນີ້ເລີຍ ມາເລີຍ ຮອບນີ້ມ່ວນເລີຍ. ມັນບໍ່ມີຄູ່ຫູເດ້ຫວາ. ຖືວ່າຂະບວນແຫ່ບັ້ງໄຟບ້ານນາຈັນໃຕ້ເດີ ໃນວັນທີ 1 ເດີທຸກຄົນ. ຜູ້ໃດເຫັນກະຢາກມາເຊີນຊວນ ຫຼືວ່າມາມ່ວນນຳກະໄດ້ເດີທຸກຄົນ. ຢ້ານເມຍ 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 ໄດ້ ຢ້ານເມຍ ເມຍມັນມາໄດ້ ຢ້ານເມຍ. ໂອ້ຍ ເມືອ ບໍ່ພໍຊິວ່າແມ່ ເມືອມາແລງກະຄາແລ້ວເຕ້. ເມຍໂຕ ກິນນົມເມຍບໍ່? ວ່າເຮົາກະຊິໄປທາງໜ້າທຸກຄົນ ຍັງບໍ່ທັນຮອດວັດ ເຮົາຊິແຫ່ເຂົ້າວັດທຸກຄົນຕອນນີ້. ຖືວ່າຂະບວນແຫ່ບັ້ງໄຟນີ້ກະມີແຕ່ຊາວໜຸ່ມເລີຍທຸກຄົນນີ້ ຖືວ່າຍ່າງບໍ່ທ່ຽງເລີຍແຕ່ລະຄົນກະ. ເຈົ້າບໍ່ເຫັນ ຄືຊິໜັກແລ້ວ ເຈົ້າບໍ່ເຫັນ ໃສບໍ່ເຫັນເຂົາເລີຍ ບໍ່ເຫັນ ເຂົາຢູ່ວັດບໍ່? ມີຝົນມາຕົກນະທາງນີ້ໄດ໋ ຖືວ່າ ບໍ່ມີຝົນ ມີແຕ່ແດດກັບຟ້າ. ຖືວ່າແຫ່ບັ້ງໄຟຂໍຟ້າຂໍຝົນກະແມ່ນເດີທຸກຄົນ ໃນວັນນີ້ນະ. ວັນທີ 3 ແລ້ວແມ່ນຈູດ ອັນນີ້ຄືບັນຍາກາດແຫ່ບັ້ງໄຟ. ຖືວ່າທັງຜູ້ເຖົ້າ ແລະ ຜູ້ໜຸ່ມມີໝົດທຸກຄົນ ມ່ວນຊື່ນມ່ວນແຊບ. ຕອນນີ້ມັນແດດເກີນແລ້ວ ມີຄົນເປັນລົມເລີຍທຸກຄົນນີ້. ເປັນລົມເຂົ້າມາ ນ້ຳກໍຫົ່ມ. ມັນບໍ່ໄດ້ກິນເຂົ້າ ມັນບໍ່ໄດ້ກິນເຂົ້າ. ອໍ ນີ້ມັນກິນເຂົ້າຊ້ຳມາ ມັນເມົາແລ້ວ ມັນຕາມັນລອຍແລ້ວ ມັນແດດ. ເຈີທີມງານຝຶກຫັດ ແລະ ນັກຮຽນທຸກຄົນ ນັກຮຽນມັດທະຍົມ ຝຶກຫັດຟ້ອນຢູ່. ຖືວ່າຫຼາຍຂະແໜງການຢູ່ທຸກຄົນ ງານວັນນີ້. ຜູ້ສາວຂີ້ອາຍ ຜູ້ສາວອາຍ ອາຍ ອາຍແລ້ວຫັ້ນນະ ຮະ. ເນາະ ນີ້ນະ ມາຮຽນນຳເຈ້ເພິ່ນນີ້ນະ. ໂອ້ຍ ວ່າ ເອົ້າ ປົບກ້ອງມາແລ້ວ. ຖືວ່າບັນຍາກາດທຸກຄົນກະຊິປະມານນີ້ທຸກຄົນ ເຂົ້າວັດທຸກຄົນນີ້. ຖືວ່າທີມນຳໜ້າ ຂໍຟ້າຂໍຝົນເດີ. ໂອເຄ ຫຼັງຈາກຕອນນີ້ເຮົາກໍເມື່ອຍແຫ່ມາແລ້ວ ແຕ່ລະບ້ານແຕ່ລະຊ່ອງ ເຮົາຊິເຂົ້າມາວັດແລ້ວທຸກຄົນ. ກະສະຖານທີ່ວັດກະຊິປະມານນີ້ແຫຼະທຸກຄົນ ບັນຍາກາດກຳລັງຈັດສັນງານຢູ່ຕອນນີ້ທຸກຄົນ. ເດີ ມາເດີ ຢູ່ທີ່ບ້ານນາຈັນໃຕ້ ເມືອງພະລານໄຊເດີ ນີ້ກຳລັງແຫ່ຂະບວນບັ້ງໄຟຢູ່ທຸກຄົນ. ຖືວ່າມື້ອື່ນ ຫຼືມື້ອື່ນກໍຍັງບໍ່ຮືນີ້ ພ້ອມຈູດເລີຍມື້ອື່ນນີ້ທຸກຄົນ. ຖືວ່າທາງນີ້ກໍຄຶກຄື້ນຄືກັນທຸກຄົນນີ້ແຮງ. ຖືວ່າແຫ່ທາງບັ້ງໄຟແລ້ວຄົນທຸກຄົນ. ຮຶບ ຮຶບ ເອົ້າ ໂຍມ. ກິນກັບໃຜ ກິນກັບບັນດາບ້ານເຮົາເອງ. ອັນນີ້ກໍຄະນະນຳໜ້າທຸກຄົນ ບ້ານນາຈັນໃຕ້ ຂອງພໍ່ບ້ານກະແມ່ນທຸກຄົນ ຜູ້ນຳພາແຫ່ຂະບວນບັ້ງໄຟທຸກຄົນ. ມັນກະຖືກຕົວແລກໃນປ່າ ມັນແຫຼກເລີຍ ແຕ່ເຊົ້າໝູ່ເຫັນຊອຍຢູ່ເລີຍ ມັນກະຖືກຕົວມັນລັອກນີ້ ວ່າແບ ຄັນວ່າມັນເຍອະແບບໄທວ່າ ວ່າຫຼາຍແລ້ວລະວັງຍາກ. ເຈົ້າ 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 ເຈົ້າ. ກຳແມ່ນຄືເຂົາມາກຳນົດເປັນຕາວັນ ທຳມະດາເນາະ ສະຫຍາມ. ຖືວ່າມີ ໂອເຄທຸກຄົນ ຫຼັງຈາກເຮົາກະແຫ່ຖ່າຍຄລິບ ຫຼືວ່າແຫ່ຂະບວນຂັນບັ້ງໄຟແລ້ວເນາະທຸກຄົນ ຕອນນີ້ເຮົາກະບໍ່ມີຫຍັງຫຼາຍ ກະຖືວ່າຄົບຈົບແລ້ວທຸກຄົນ. ຈັ່ງໃດກະຢ່າລືມຕິດຕາມເດີທຸກຄົນ ກົດຕິດຕາມໄວ້ເດີ.